ມາ ມື້ນີ້ກັບເຂົ້າມາກ່ຽວກັບການສ້າງເວັບໄຊຂອງເຮົາ ຮຽນຮູ້ດ້ວຍຕົນເອງອີກຄັ້ງໜຶ່ງເນາະ. ໃນຕອນນີ້ເຮົາຈະເວົ້າກ່ຽວກັບການສ້າງບລັອກ. ນີ້ໝາຍຄວາມວ່າໃຫ້ລູກຄ້າສາມາດມາຣີວິວໄດ້. ວິທີເຮັດນັ້ນກະແສນງ່າຍ, ເຮົາມາຕິດຕາມນຳກັນເລີຍເນາະ. ເລີ່ມຕົ້ນທຳອິດເຂົ້າມາ Dashboard Appearance Theme ແລ້ວເຂົ້າມາ Customize Front Page Section Blog Section. ໃນທີ່ນີ້ ບລັອກຂອງເຮົາມັນຈະເປັນແນວນີ້. ເຮົາຈະມາຕັ້ງຄ່າໃໝ່ Front Page Section Blog Section. ຢູ່ໃນນີ້ຄຳວ່າ All Blog ໝາຍເຖິງຕົວນີ້ ເຮົາຈະປ່ຽນຄ່າຕົວນີ້ ເຮົາຈະໃສ່ວ່າ All Blog for Client Sharing. ເຮົາຈະເຮັດໜ້າທີ່ນີ້ ໝາຍຄວາມວ່າລູກຄ້າມາຊື້ສາມາດແຊປະສົບປະການໄດ້ວ່າແມ່ນແນວໃດ. ກົດ Publish. ຫຼັງຈາກເຮົາກົດ Publish ແລ້ວ ເຮົາເຂົ້າມານີ້ Refresh ເຫັນບໍ່? ມັນກະປ່ຽນລະ. ນີ້ແມ່ນພຽງຂັ້ນຕອນງ່າຍໆໃນການສ້າງ All Blog ເຮົາໃຫ້ລູກຄ້າສາມາດຄອມເມັນໄດ້. ແລ້ວລາກັນກ່ອນ, ແລ້ວພົບກັນໃໝ່ໃນຄລິບຕໍ່ໄປ.